ມາ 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 ພີ່ນ້ອງ ມາກິນຕຳບັກຫຸ່ງພີ່ນ້ອງ ກັບເຂົ້ານີ້ ແຊບພີ່ນ້ອງ ນີ້. ກິນໝາກກະທິງແກ່ພີ່ນ້ອງ ເຂົ້າກັນເລີຍ. ຊີ້ນໝູພີ່ນ້ອງ. ມັນເປັນແນວກິນກັບ. ຢາກເຂົ້າແຮງພີ່ນ້ອງ ຈົນຂີ້ຄ້ານເວົ້າ. ເຜັດແຮງ. ລືມໄປເອົານ້ຳພີ່ນ້ອງ. ໝາກສາລີພ້ອມພີ່ນ້ອງ. ສາລີກໍບໍ່ງາມພີ່ນ້ອງ ຫຽນໆ ແມ່ເພິ່ນເກັບມາໃຫ້. ຕົວນີ້ອຸປຸຢູ່. ແຊບ. ອີ່ມພີ່ນ້ອງ ກິນເຂົ້າສວຍມານີ້ ເຂົ້າສວຍແລ້ວຈົນບ່າຍໄປແລ້ວເນາະ ວ່າຊິກິນເຂົ້າທ່ຽງ ເຮັດວຽກເນາະ ກໍເລີຍແລ້ວວຽກຈັ່ງກິນ ເພື່ອຊິແລ້ວພຸ້ນ ທາງເຈົ້ານາຍເພິ່ນເມືອ ເຮົາກໍໄດ້ກິນເຂົ້າໄປເນາະ ແລ້ວກໍເຮັດເອກະສານບ້ານແດ່ເລັກໆນ້ອຍໆ ກໍເລີຍເຮັດໃຫ້ກິນເຂົ້າຊ້າພີ່ນ້ອງ ຈົນບ່າຍພຸ້ນ. ແຊບຫຼາຍ. ອີ່ມແລ້ວ. ບໍ່ສົມກັບຢາກພີ່ນ້ອງ ກິນແລ້ວກໍບໍ່ເບິດ ຄືວ່າແຫຼະເນາະ. ຜູ້ຂ້າເຄີຍເວົ້າຜ່ານມາເນາະ ວ່າກິນບໍ່ຫຼາຍເນາະ ແຕ່ວ່າຢາກໃຫ້ພີ່ໃຫ້ນ້ອງເບິ່ງໃນການກິນຂອງຜູ້ຂ້າເນາະ. ກະຄລິບນີ້ເນາະ ກະຢ່າລືມພີ່ນ້ອງ ກົດ Subscribe ກົດໄລ ກົດແຊ ກົດກະດິ່ງ ກົດຕິດຕາມເນາະ ວິດີໂອນາຍບ້ານແບບມະຫຍ່ອມມະແຫຍ່ມເນາະ ເພື່ອໃຫ້ຜູ້ຂ້າໄດ້ເຮັດຄລິບຕໍ່ໄປເລື້ອຍໆ ພີ່ນ້ອງ. ກະຂໍຂອບໃຈພີ່ນ້ອງ ສະບາຍດີ.